ອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິດ ໄດ້ເຊັນບົດບັນທຶກຄວາມເຂົ້າໃຈສອງໂຄງການ ຄື ໂຄງການສ້າງຄວາມເຂັ້ມແຂງໃຫ້ແກ່ອົງການກາແດງແຫ່ງຊາດລາວ ເພື່ອເພີ່ມທະວີຄວາມພ້ອມໃຫ້ແກ່ການຊ່ວຍເຫຼືອໃນພາວະສຸກເສີນ ແລະ ສົ່ງເສີມສຸຂະພາບຊຸມຊົນ ແລະ ໂຄງການສ້າງຄວາມເຂັ້ມແຂງດ້ານການກຽມຄວາມພ້ອມຕອບໂຕ້ສຸກເສີນໃຫ້ແກ່ໂຮງຮຽນ ແລະ ຊຸມຊົນ. ພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ສອງໂຄງການ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ມັງກອນນີ້ ທີ່ນະຄອນຫຼວງວຽງຈັນ. ລົງນາມໃນບົດບັນທຶກໂດຍທ່ານ ເຂັມເພັດ ສີວໍລະວົງ ຫົວໜ້າຫ້ອງການສົ່ງເສີມສຸຂະພາບຊຸມຊົນ, ທ່ານນາງ ໄອຄຳ ສໍອິນໄຊ ຮອງຫົວໜ້າຫ້ອງການຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ ແລະ ຕາງໜ້າອົງການກາແດງສະວິດ ໂດຍທ່ານນາງ ບິນີຕາ ໂບເດລ ຜູ້ຕາງໜ້າອົງການກາແດງສະວິດປະຈຳລາວ. ເປັນກຽດເຂົ້າຮ່ວມໂດຍທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການລົງນາມຮ່ວມມືໂຄງການສ້າງຄວາມເຂັ້ມແຂງໃຫ້ແກ່ອົງການກາແດງແຫ່ງຊາດລາວ ເພື່ອເພີ່ມທະວີຄວາມພ້ອມໃຫ້ແກ່ການຊ່ວຍເຫຼືອໃນພາວະສຸກເສີນ ແລະ ສົ່ງເສີມສຸຂະພາບຊຸມຊົນ ໄລຍະດຳເນີນໂຄງການຮອດເດືອນມິຖຸນາ 2029. ຈຸດປະສົງຂອງໂຄງການເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ ໂດຍການສົ່ງເສີມສຸຂະພາບ ແລະ ສ້າງຄວາມເຂັ້ມແຂງທົນທານໃຫ້ແກ່ຊຸມຊົນ, ໂດຍການສົ່ງເສີມການມີສ່ວນຮ່ວມຂອງຊຸມຊົນ ແລະ ການໃຫ້ຄວາມຊ່ວຍເຫຼືອດ້ານມະນຸດສະທຳຢູ່ 50 ບ້ານ ແລະ 50 ໂຮງຮຽນໃນຫ້າເມືອງຂອງສາມແຂວງຄື ແຂວງຫຼວງພະບາງ ມີເມືອງພູຄູນ, ເມືອງນ້ຳບາກ ແລະ ເມືອງໂພນທອງ, ແຂວງໄຊຍະບູລີ ມີເມືອງຫົງສາ ແລະ ແຂວງອຸດົມໄຊ ແມ່ນເມືອງຮຸນ, ໂດຍສະໜັບສະໜູນຈາກອົງການກາແດງສະວິດ ໃນງົບປະມານເກືອບ 800,000 ຟຣັງສະວິດ. ນອກນີ້, ໂຄງການສ້າງຄວາມເຂັ້ມແຂງທາງດ້ານການກຽມຄວາມພ້ອມຕອບໂຕ້ສຸກເສີນໃຫ້ແກ່ໂຮງຮຽນ ແລະ ຊຸມຊົນ ໄລຍະໂຄງການ 4 ປີ 2025 ຫາ 2029. ໂຄງການນີ້ຈະໄດ້ປະກອບສ່ວນໃນການສ້າງຂີດຄວາມສາມາດໃຫ້ແກ່ພະນັກງານ ແລະ ອາສາສະໝັກຢູ່ຂັ້ນສູນກາງ, ແຂວງ, ເມືອງ ແລະ ບ້ານ ໃນວຽກງານຫຼຸດຜ່ອນຄວາມສ່ຽງໄພພິບັດ ເພື່ອເຮັດໃຫ້ຊຸມຊົນມີຄວາມພ້ອມໃນການຕອບໂຕ້ໄພພິບັດ, ການປ້ອງກັນຕົນເອງ, ການຊ່ວຍເຫຼືອເຊິ່ງກັນແລະກັນໃນຊຸມຊົນ. ນອກຈາກນັ້ນ, ຈະໄດ້ສ້າງຄວາມເຂັ້ມແຂງໃຫ້ແກ່ຄົນໃນຊຸມຊົນ ດ້ວຍການຝຶກອົບຮົມໃນການໂຄສະນາປູກຈິດສຳນຶກ ແລະ ການສ້າງແຜນການຫຼຸດຜ່ອນຄວາມສ່ຽງໄພພິບັດຊຸມຊົນ ແລະ ພ້ອມທັງສະໜັບສະໜູນອຸປະກອນທີ່ຈຳເປັນຈຳນວນໜຶ່ງ ໃນການກຽມຄວາມພ້ອມຕອບໂຕ້ໄພພິບັດໃຫ້ທັນເຫດການ ແລະ ຫຼຸດຜ່ອນການສູນເສຍທາງດ້ານຊີວິດ ແລະ ຊັບສິນຂອງປະຊາຊົນ ຢູ່ສີ່ແຂວງຄື ແຂວງຄຳມ່ວນ ມີເມືອງຄູນຄຳ ແລະ ເມືອງນາກາຍ, ແຂວງບໍລິຄຳໄຊ ແມ່ນເມືອງຄຳເກີດ ແລະ ເມືອງວຽງທອງ, ແຂວງສະຫວັນນະເຂດ ແມ່ນເມືອງເຊໂປນ ແລະ ແຂວງຊຽງຂວາງ ແມ່ນເມືອງຄຳ ທີ່ໄດ້ຮັບການສະໜັບສະໜູນຈາກອົງການກາແດງສະວິດປະຈຳລາວ ໂດຍການສະໜັບສະໜູນຈາກອົງການກາແດງສະວິດ ໃນງົບປະມານ 500,000 ກວ່າຟຣັງສະວິດ.